ສະບາຍດີທຸກຄົນ ສະບາຍດີເດີ. ມື້ນີ້ມາເປີດຄລິບກະເປັນເມນູຕຳແຈ່ວເດີທຸກຄົນເດີ. ມາເຮັດຕຳແຈ່ວໜໍ່ບົງຫວານໃສ່ໜໍ່ຂ່າກັນ. ໄດ້ໜໍ່ບົງຫວານມາຈາກບ້ານສວນໄຜ່ ຢູ່ລ່ອງງື່ມເນາະ ເປັນໝູ່ເປັນເພື່ອນກັນນີ້ແຫຼະ ເພິ່ນຝາກມາໃຫ້ກິນເນາະ. ກະຊິມີຜັກແດ່ ມີໜໍ່ບົງຫວານ ເພິ່ນຝາກມາໃຫ້ເນາະ ກໍຂອບອົກຂອບໃຈເດີ. ແລ້ວເຮົາກໍມາຫັກອັນໜໍ່ຂ່າຢູ່ແຄມຮົ້ວບ້ານເຮົາເນາະ. ໜໍ່ຂ່າກະເກີດຫຼາຍໆ ເພາະວ່າຊ່ວງນີ້ຝົນຕົກເນາະ. ໜໍ່ຂ່າກະປົ່ງງາມໆ ເຮົາກະເລີຍເອົາມາໝົກໃສ່ນຳກັນເນາະ ມາປີ້ງໃສ່ນຳກັນເດ້. ອັນນີ້ກະເປັນເຜົາແລ້ວລຽບຮ້ອຍເນາະ ປອກລຽບຮ້ອຍແລ້ວ ເຮົາກະຊິທຳຄວາມສະອາດໃຫ້ມັນບໍ່ມີຝຸ່ນບໍ່ມີຫຍັງ ແລ້ວເຮົາກະຊິມາ ຫັ່ນໆເນາະ ມາຫັ່ນມາຊອຍໃຫ້ມັນນ້ອຍລົງ ເພື່ອວ່າເວລາຕຳແລ້ວມັນຊິອັນລະອຽດດີຫັ້ນນະທຸກຄົນ. ກະຊິມີໜໍ່ຂ່າ ໜໍ່ບົງຫວານ ແຊບໆ ທຸກຄົນເອີຍ. ຕຳແຈ່ວໜໍ່ຂ່າ ເສຍດາຍແຕ່ວ່າບໍ່ມີເຂົ້າໜຽວ ບໍ່ມີເຂົ້າໜຽວຄຸຍເນາະ. ອັນນີ້ມາກິນກັບເຂົ້າເຈົ້າຫັ້ນນະທຸກຄົນ. ນີ້ເຮົາກະຊິມາຫັ່ນແບບນີ້ແຫຼະທຸກຄົນ. ຫັ່ນໃຫ້ມັນນ້ອຍໆແບບນີ້ເນາະ ເພື່ອວ່າເຮົາໄປຕຳແລ້ວມັນຊິໄດ້ລະອຽດດີຫັ້ນນະທຸກຄົນ. ລະອຽດແລ້ວກະເຮັດໃຫ້ອັນງ່າຍຕໍ່ການຕຳຫັ້ນນະ. ບາງເທື່ອກະແຫຼກແດ່ບໍ່ແຫຼກແດ່ ກະສ່ຳນີ້ເຮົາກະກິນໄປໄດ້ແລ້ວຫັ້ນນະທຸກຄົນ. ເວົ້າກະຜິດໆຖືກໆຢູ່ເນາະທຸກຄົນເດີ ຂໍອະໄພເດີ. ອັນເຄື່ອງຕຳນີ້ກະບໍ່ມີຫຍັງຫຼາຍເນາະ ມີຫອມບົ່ວ ຫອມບົ່ວນີ້ເອົາໄປປີ້ງ ກະທຽມກະເອົາໄປປີ້ງເນາະ ໝາກເຜັດ ໝາກເຜັດດິບ ໝາກເຜັດແຫ້ງກໍໄດ້ເດີ ແລ້ວແຕ່ສະດວກເນາະ ເອົາໄປປີ້ງ. ປີ້ງແລ້ວ ແລ້ວເຮົາກະຊິຕຳໃຫ້ມັນໝຸ່ນເດ້ ໝຸ່ນແບບນີ້ເນາະ ແລ້ວກະເອົາໜໍ່ຂ່າກັບໜໍ່ໄມ້ທີ່ເຮົາຊອຍຫັ້ນແຫຼະມາລົງເນາະ. ໃຜກິນປາແດກກະໃສ່ປາແດກໄດ້ເດີທຸກຄົນ ປຸງຕາມໃຈມັກເລີຍ. ໃຜຢາກໃສ່ອັນໃດກະໃສ່ເພີ່ມໄດ້ເນາະ ຊິໃສ່ເປັນອັນນ່າ ໝາກແຂ່ນບໍ ຫຼືວ່າຊິໃສ່ເປັນອັນໃດກໍໄດ້ ຄ້າຍໆຄືກັບເຮົາຕຳແຈ່ວອັນໜໍ່ຫວາຍຫັ້ນແຫຼະທຸກຄົນ. ເຮົາກະຢາກໃສ່ຫຍັງກະໃສ່ເນາະ ໃສ່ໝາກແຂ່ນ ໃສ່ປາແດກ ໃສ່ອັນໃດກະໄດ້ເນາະ. ໃຜມັກເຜັດກະເຕີມເຜັດກະໄດ້ ໃສ່ໝາກເຜັດຜົງລົງໄປກະໄດ້ຊີ້ນະ. ຂ້ອຍກະຊິຕຳເນາະ ຕຳແບບທຳມະຊາດ ທຳມະຊາດ ຂ້ອຍຈະບໍ່ໃສ່ຫຍັງຫຼາຍ ເພາະວ່າຂ້ອຍກະໃສ່ແຕ່ເກືອແປ້ງນົວຊີ້ເນາະ ນ້ຳປາຊີ້ ຂ້ອຍແຕ່ງກິນນະ. ແລ້ວກະຕອນທີ່ວ່າກິນນ້ຳຕານໄດ້ ຂ້ອຍກະໃສ່ນ້ຳຕານ ແຕ່ວ່າຊ່ວງນີ້ຫັ້ນຂ້ອຍກິນນ້ຳຕານບໍ່ໄດ້ ຂ້ອຍກະເລີຍຕັດອອກໄປ ເຫຼືອແຕ່ສາມຢ່າງ ແປ້ງນົວ ເກືອ ແລ້ວກະນ້ຳປາ ແຄ່ນີ້ເນາະ. ແຕ່ກະແຊບລະທຸກຄົນເອີຍ ອາຫານບ້ານໆ ແຕ່ວ່າແຊບ. ຄັນກິນກັບເຂົ້າໜຽວ ບ່າຍເຂົ້າໜຽວນີ້ ໂອ້ຍ ບໍ່ໃຫ້ວ່າເລີຍ ແຊບແທ້ໃດ໋ທຸກຄົນ ບໍ່ແມ່ນເວົ້າຫຼິ້ນເນາະ ອາຫານແບບນີ້ນະ ເຮົາຈະກິນມາຕະຫຼອດ. ນີ້ ໃນທີ່ສຸດກະແລ້ວລະເດ້. ມາ ເອົາເຂົ້າມາປັ້ນໃຫຍ່ໆເລີຍທຸກຄົນ ຊິຕັກບ່າຍໃຫ້ທຸກຄົນໄດ້ກິນ. ບ່າຍກິນເດີທຸກຄົນເດີ. ແຊບແທ້ໆເດີ ເຂົ້າຮ້ອນໆນີ້ ແຕ່ວ່າເສຍດາຍເຮົາບໍ່ມີເຂົ້າຮ້ອນໆ ໃຜມີເອົາມາສູ່ເດີທຸກຄົນ. ຂ້ອຍມີແຕ່ເຂົ້າເຈົ້າຮ້ອນໆເນາະ ຕັກລາດເລີຍ. ມາກິນນຳກັນເດີທຸກຄົນເດີ ຕຳແຈ່ວໜໍ່ບົງຫວານ. ເຈີກັນຄລິບໜ້າເດີ.